ໂອ້ ເປັນຈັ່ງໃດເນາະ? ເດີໆ ເອົາ ຖ່າຍເດີ ຖ່າຍວິດີໂອເດີ ສະບາຍດີພີ່ນ້ອງນຳແດ່ເດີ. ສະບາຍດີ. ຢາກມືດແດ່ໄດ໋ພີ່ນ້ອງເນາະ. ຍັງແຕ່ຂ້າງຫຼັງ ແລ້ວກະຂ້າງຫ້ອງ ຍັງຢູ່ສອງເນາະ. ໂດຍ ສອງຂ້າງ ບໍ່ໄດ້ເປີດທ້າຍລົດຊະ ໄປ ຊິເອົາໄປຂາຍເດີໂຕນີ້. ປຶບ. ຫ່າງຫາຍກັນໄປໜຶ່ງວັນ ຫຼືວ່າໜຶ່ງມື້ພີ່ນ້ອງເນາະ ເດີນທາງມາແຕ່ເໜືອ ຢູ່ເມືອງເຊໂປນເນາະ ທີ່ວຽກງານເຮົາກຳລັງເລີ່ມຕິດຕາມ ລໍຄວາມສຳເລັດເນາະ ແຕ່ວ່າໄດ້ລະດັບໜຶ່ງແລ້ວພີ່ນ້ອງເນາະ. ພໍດີກະລົງມາກ່ອນເນາະ ກະຄືມາເບິ່ງວຽກງານຂອງທາງຄອບຄົວແດ່ພີ່ນ້ອງເອີຍ. ກໍຄືຢູ່ຂ້າງຫຼັງຂອງທາງບໍ່ຊຽງນີ້ແຫຼະເນາະ ກໍເປັນຮ້ານຄ້າ ວ່າຈະຍ້າຍມາວັນທີ 23 ມື້ອື່ນມື້ຮືນີ້ແຫຼະພີ່ນ້ອງເນາະ. ມື້ນີ້ກໍເລັ່ງ ເມື່ອວານນີ້ກໍເລັ່ງທາສີເບິດມື້ເບິດເວັນ ມື້ວານນີ້ກໍພີ່ນ້ອງເນາະ. ມື້ນີ້ກໍທາງຊ່າງເພິ່ນກໍຈະມາຕິດສາຍຟືນສາຍໄຟ ແລ້ວກໍຊິໄດ້ຂົນເຄື່ອງຂອງມານຳແດ່ມື້ນີ້ກໍພີ່ນ້ອງເນາະ ຍົກຍ້າຍມານຳ. ກໍເລີຍມາເບິ່ງວຽກງານນີ້ແຫຼະພີ່ນ້ອງເນາະ. ແລ້ວກໍວັນຈົບຈາກນີ້ແລ້ວກໍ 23 ຫຼືວ່າ 24 ອາດຈະເດີນທາງຂຶ້ນໄປອີກເນາະພີ່ນ້ອງເນາະ ໄປແຈກເຄື່ອງແຈກຂອງ ຖົງຍັງຊີບຈາກທາງພໍ່ຫົງຄຳເນາະພີ່ນ້ອງເນາະ. ກໍຍັງຫຼາຍ ເພາະວ່າຂຶ້ນໄປຮອບນີ້ແຈກຢູ່ ແຕ່ວ່າຍັງບໍ່ທັນເບິດ ເພາະວ່າເຮົາກໍເບິ່ງວຽກງານຕິດຕາມເຂດຂອງທາງອາເຈືອງນ້ອງຫ້າງແດ່ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ບັນຍາກາດຍາມເຊົ້າເນາະ ຢູ່ບ້ານນີ້ກະ ໂອ້ ໜາວ ພໍໆກັນກັບຢູ່ເມືອງເຊໂປນເລີຍມື້ນີ້ພີ່ນ້ອງເນາະ. ໜາວໆ ແຂນນີ້ຂາວໂພນໂຕນຢູ່ພີ່ນ້ອງເນາະ. ຈົບຈາກນີ້ແລ້ວກໍຊິເອົາເຂົ້າໄປສີພີ່ນ້ອງ ເຂົ້າກິນໝົດແລ້ວເນາະ ເອົາເຂົ້າໄປສີກ່ອນ. ເອົາ ກະນີ້ແຫຼະພີ່ນ້ອງ ເປັນສີຂຽວມິ້ນເນາະ ສີຂຽວມິ້ນ. ຕອນທີແລກນຶກວ່າສີຟ້າ ບັດຊື້ມາບັດມາເຈີຂຽວມິ້ນ. ໂອ້ຍ ແນວໃດພີ່ນ້ອງເອີຍເນາະ. ຫ່າງຫາຍກັນໄປໜຶ່ງວັນ ເມື່ອວານນີ້ກໍບໍ່ໄດ້ລົງຄລິບພີ່ນ້ອງເນາະ ມາແລ້ວກໍເລັ່ງໃສ່ໂຕນີ້ເລີຍ. ຄືງ່າຍໆຊະນີ້ ວ່າເຮົາສຸມໃສ່ໂຕນີ້ພີ່ນ້ອງເນາະ ສຳລັບທາງບໍ່ຊຽງນີ້. ເອົາ ກະວຽກງານການສ້າງ ສຳລັບທາງຕິດຕາມເຂດຂອງທາງອາເຈືອງນ້ອງຫ້າງນີ້ກະ ຕາມຕິດຕາມໃນຄລິບນີ້ ໄມ້ຝາເຊີລ່າ ມັນຈະເຂົ້າຝາແລ້ວ ບໍ່ຈັກພີ່ນ້ອງເນາະ. ດຽວບໍ່ຊຽງຊິໂທຫຼິ້ນນຳທາງນ້ອງອາເຈືອງກ່ອນບາດນີ້ ວ່ານ້ອງເພິ່ນມີໂທລະສັບເດ້ ງ່າຍຢູ່ດອກພີ່ນ້ອງ ໃນການສື່ສານຕິດຕໍ່. ກໍ 8 ໂມງ 8 ໂມງໜ້ອຍໆ. ນົກກະຈາບຫຼາຍ ໂອ້ ໄປຂີດມັນເນາະ ເຕັມເລີຍສີ. ຮັລໂຫຼ ສະບາຍດີ. ໂອ້ ໂດຍ ສະບາຍດີ ສະບາຍດີ. ເດີນທາງຂາກ່ອນ ເປັນຈັ່ງໃດ? ຮັລໂຫຼ ຍິນຢູ່ບໍ່ລະ? ໂດຍ ໄດ້ຍິນແລ້ວ. ສຽງດັງແທ້ ຊ່າງເພິ່ນຕັດໄມ້ຝາເຊີລ່າບໍ່? ໂດຍ. ເບິ່ງເດີ ເປີດກ້ອງກ່ອນຈັກໜ້ອຍກ່ອນ. ໂດຍ. ເອົາ ມາບ້ານກໍຊິເປັນໄອ ບໍ່ວ່າຕິເນາະ. ໂອ້ ເປັນຈັ່ງໃດເນາະ? ເດີໆ ເອົາ ຖ່າຍເດີ ຖ່າຍວິດີໂອເດີ ສະບາຍດີພີ່ນ້ອງນຳແດ່ເດີ. ໂດຍ ສະບາຍດີ. ຢາກມືດແດ່ໄດ໋ພີ່ນ້ອງເນາະ. ເນາະ ເປັນຈັ່ງໃດບ້ານເຮົາ ແລ້ວລະບໍ່? ແລ້ວ ແລ້ວແຕ່ສອງຄາບ. ເບິ່ງເດີ ໃຊ້ຍ່າງໄປຮວນໃຫ້ບໍ່ຊຽງເບິ່ງແດ່. ໂດຍ. ໂອ້ ແລ້ວ 2 ລ້ານບໍ່ລະ? ໂດຍ. ໂອ້ ຄັກແລ້ວນີ້ເນາະ. ເປັນຈັ່ງໃດ ດ້ານນີ້ຮຽບຮ້ອຍເນາະ? ໂດຍ. ໂອ້ ໂດຍຂ້າງຫຼັງ ຍັງແຕ່ຂ້າງຫຼັງ ແລ້ວກະຄັນຫ້ອງ ຍັງຢູ່ສອງເນາະ. ໂດຍ. ສອງຂ້າງ. ເປັນຈັ່ງໃດ ໄມ້ຝາເດ້ສາ ພໍຢູ່ບໍ່ລະ? ໂດຍ ກະພໍຢູ່. ໄມ້ເດ້ ໄມ້ 18 ເດ້? ໄມ້ 18 ຍັງເຫຼືອບໍ່? ຍັງບໍ່ພໍ. ໄດ້ສາ ທາງຊ່າງເພິ່ນຕ້ອງການມື້ນີ້ບໍ່ ຫຼືວ່າອີກມື້ໃດ? ໄດ້ມື້ນີ້ແຫຼະ ລາວວ່າຢາກໄດ້ມື້ນີ້ແຫຼະ ລາວວ່າ. ເພິ່ນວ່າໄດ້ມື້ນີ້ກະວ່າອ້າຍພູດຄຸຍກັບບ່າວບຸນສາລະວັນແລ້ວນີ້ ໃຫ້ບ່າວບຸນສາລະວັນຈັດແຈງເລີຍນະລະ. ໂດຍ. ໃຫ້ທາງບ່າວບຸນເພິ່ນຈັດແຈງເອງ ແລ້ວກະຫັ້ນແຫຼະ ຂາດຈັກໂຕເທົ່ານັ້ນເທົ່ານີ້ ໃຫ້ຊ່າງພູດຄຸຍກັບບ່າວບຸນກໍໄດ້ ວ່າອ້າຍຄຸຍກັບທາງບ່າວບຸນແລ້ວນະ ຈະໄດ້ໃຫ້ເພິ່ນເອົາບິນມາ. ໂດຍ. ມັນຂາດຫຍັງກໍຈົດໄວ້ນະ. ຫຍັງລູກ? ໝາກສົ້ມ. ໄປ ເອົາ ດຽວຈັ່ງວ່າກັນເນາະ ມື້ນີ້ກັນ. ໂດຍ. ສອງຄົນຄືເກົ່າບໍ່ຊ່າງ? ສອງຄົນຄືເກົ່າ. ໂອ້ຍເນາະ ເອົາ ພຸ້ນແຫຼະ ຂຶ້ນໄປພຸ້ນແຫຼະ ຈັ່ງວ່າຈັ່ງຄຸຍນຳກັນ. ໂດຍ. ງາມເນາະ ສີເຮືອນເນາະ. ງາມ. ຜ້າເຊັດນຳນີ້ເດີ ໂຕໃດມັນຂາວໆງອກໆ ຊ່ວງເພິ່ນຕິດລັງລາດໃຫ້ ບໍ່ໃຫ້ມັນງອກ ມັນ ຫາກະເຊັດ ຫາກະເຊັດມື້ແລງ ມື້ແລງວານນີ້. ເຊັດນຳ. ແລ້ວຍັງບໍ່ທັນໄດ້ມີໃຜເຂົ້າມາຫາບໍ່ລະ? ໂດຍ ຍັງບໍ່ມີໃຜ. ກ້ອງກໍຍັງສີມົວໆແດ່ເນາະ ໜ້າຈໍເຊັດແດ່ກວ່າລະຂອງເຈົ້າ. ໂດຍ. ລອງເຊັດກ້ອງຢູ່ ມັນຄືມົວແທ້ ຫຼືວ່າເປັນນ້ຳຕາອ້າຍບໍ່? ຕາມົວເອງບໍ່? ໂດຍ ອອກແລ້ວບໍ່? ອອກແລ້ວ. ອອກຕັ້ງແຕ່ ເຫັນ ເຫັນແຈ້ງແນ່ບາດນີ້ ນຶກວ່າເປັນນ້ຳຕາອ້າຍນະ ວ່າຄືຕື່ນນອນ ຄືຫາກັນອາບນ້ຳມາຄັກໆກິນ. ເອົາ ເລື່ອງໄມ້ດຽວຊິ ນັ້ນແຫຼະ ທາງບ່າວບຸນສາລະວັນ ພູດຄຸຍກັນແລ້ວ ເຮົາຊິຂາດໃຫ້ທາງບ່າວບຸນດຳເນີນການຕໍ່. ໂດຍ. ທີມງານນັ້ນແຫຼະ ພີ່ນ້ອງເອີຍເນາະ ຜູ້ຢູ່ເໜືອພຸ້ນແຫຼະ ເຮັດວຽກຕໍ່ອີກ ໂຕໃດຂາດກໍຈັບໃສ່ ມາຂຶ້ນໄປພຸ້ນແຫຼະ ນັ້ນກໍບໍ່ເຊີງຊິຈ່າຍເອງ. ໂດຍ. ໃຈຈະລົງໄປຂ້າງລ່າງເບິ່ງຢູ່ຫະ ຢາກເບິ່ງຝາມັນເຕັມໆຄັກໆນັ້ນຢູ່ບໍ່? ໂອ້ຍເນາະ ຊິບໍ່ພາກັນລອຍຂຶ້ນໄປນອນຊະບໍ່? ສົ້ມ ນະ ເບິ່ງໃນກ້ອງກໍໄຄກວ່າບໍ່ໄດ້ເບິ່ງຢູ່ດອກພີ່ນ້ອງເນາະ ໄຄກວ່າບໍ່ເຫັນຢູ່ ມັນກໍໄຄກວ່າບໍ່ເຫັນຕົວຈິງຢູ່ເນາະ ແຕ່ວ່າ ໂອ້ ເປັນຊົງວິຕິ ຊົງຫຼັງຄາແບບໃໝ່ເນາະ ເຮືອນຫຼັງນີ້ນີ້ ງາມໆ ກຳລັງທາງໄປໃຊ້ໄດ້ຢູ່. ຈັກຊິເບິ່ງທາງໃດແດ່ພີ່ນ້ອງເອີຍເນາະ ເບິ່ງທາງນີ້ນຳ ເບິ່ງທາງນີ້ນຳ. ມີນົກ ຄວັນກຸ້ມຢູ່ເນາະ. ໂດຍ ລົດຕັດໄມ້ຕາກໂຊລາ. ພາກັນກິນເຂົ້າແລ້ວບໍ່ລະ? ໂດຍ ກິນແລ້ວ ກິນຮຽບຮ້ອຍແລ້ວເນາະ. ໂດຍ ເອົາ ຫັ້ນແຫຼະເນາະ. ແຕ່ວ່າຊ່ວງແລງໆນີ້ກໍໜ້າຈະສຳເລັດນະ ເຂົ້າຜາມື້ນີ້ເນາະ ເບິ່ງແລ້ວນີ້. ໂດຍ ແລງໆໜ້າຈະສຳເລັດພີ່ນ້ອງ. ເອົາຊະເນາະ ກໍມີແຕ່ວ່າປະມານນີ້ແຫຼະພີ່ນ້ອງ ເຮົາໂທຖາມຄວາມຄືບໜ້ານຳກັນເນາະ ອັບເດດໃຫ້ພີ່ນ້ອງເບິ່ງນຳກັນ ແລ້ວກະຈັ່ງນັ້ນຊິໂທຫາໃໝ່ອີກເທື່ອໜຶ່ງ. ໂດຍ ວ່າຊິໄປສີເຂົ້າແດ່ ເຂົ້າເບິດກິນແລ້ວ ບໍ່ມີເຂົ້າ ຢືມເຂົ້າເຂົາເຈົ້າກິນ. ຢືມເຂົ້າທາງແມ່ລຸງເຮີມມື້ວານນີ້ພີ່ນ້ອງເອີຍ. ໄປ ໂອເຄເດີ ສະຫຼາດເດີ. ໂດຍ ເອົາ ດີແລ້ວ ເບິ່ງທາງຊ່າງເພິ່ນຫຍັງເດີ. ໂດຍ ໂດຍ ນ້ຳໃນເຮົາເບິດແລ້ວບໍ່? ນ້ຳຢູ່ນ້ຳກິນ. ໂດຍ ຍັງແຕ່ນ້ຳຕຸກໃຫຍ່. ຕຸກນ້ອຍນະເບິດແລ້ວບໍ່? ໂດຍ ໝົດແລ້ວ. ໄປ ນັ້ນແຫຼະພີ່ນ້ອງ ເບິ່ງແຍງຈັບດຶງກັນໄປຫັ້ນແຫຼະກ່ອນເນາະ. ໂດຍ ໄປ ໂອເຄແລ້ວລະເດີ ເອົາ ສະບາຍທັງພີ່ນ້ອງແດ່ເນາະ. ສະບາຍດີ. ອ່ະເນາະ ຈັ່ງວ່າກັນໃໝ່ເຮົາເດີ. ໂດຍ ໃຫ້ໄປສີເຂົ້າກ່ອນ ໄປເຮັດວຽກນີ້ນະ. ໂອເຄ ໂອເຄ. ຍັງບາດນີ້ຄືກິ່ນນ້ຳຫອມມາທາງໃດເດ້ບາດ ນ້ຳຫອມໂຊຍມາທາງໃດນີ້? ເອີຍ ຜູ້ສາວມາຊິນີ້ ຢ່າຜ່ານເຮືອນຂ້ອຍເດັດຂາດເດ້ ກໍຍັງດຶງເຂົ້າເຮືອນນີ້. ວ້າຍ ໂອ້ ນີ້ເນາະ ໃສ່ເນາະ ມາຢູ່ເທິງພີ້ ກິນນ້ຳຫອມແຕກໂຄບໆໄດ້ ຜູ້ຢູ່ຂ້າງລ່າງພີ້ ເນາະ. ສະບາຍດີ. ໂອ້ ປູກຜັກແລ້ວປິດນ້ຳກ່ອນນະ. ໂອ້ ລາວມາປູກຜັກຢູ່ນີ້ນີ້ ພໍແຮງແລ້ວ ອັນເດັກນ້ອຍເຂົາຊິມາຢຽບໝຸ່ນເນາະ. ຫຍ້າກໍຄືວ່າຂຶ້ນໄວດອກເນາະ ແປັບດຽວ. ເປີດປະຕູໄໝ ໄປເອົາ ເປີດປະຕູເລົ້າເຂົ້າ. ເປີດຕົວນີ້. ຫຍ້າເນາະ ຫົກໄວດີດອກ. ດຽວເຮົາມາອັນນີ້ກ່ອນ ຫົກແດ່ເດີພີ່ນ້ອງເອີຍເນາະ ເຮືອນ ໄມ້ໃບຕອກ ມັນລົມພັດລົງມາປິວນີ້ພີ່ນ້ອງ ເຕັມຢູ່. ໃບອັນນັ້ນ ໃບຢູຄາ ວ່າຕົ້ນບິກ ເປັນສີຂຽວມິ້ນເນາະ. ນີ້ຮອບແລກ ອີກຮອບໜຶ່ງພີ່ນ້ອງ ອີກຮອບໜຶ່ງ ພໍດີໃຫ້ທາງອ້າຍມາທາສີຊ່ອຍ. ອ້າວ ສະບາຍດີຍາມເຊົ້າເນາະ. ເອົາ ສະບາຍດີ. ວານນີ້ກໍສຸມໃສ່ນຳກັນ ໝູລັບຕັບໄໝ້ພີ່ນ້ອງ. ບໍ່ແລ້ວ ບໍ່ແລ້ວຊ້ຳ. ບໍ່ ນີ້ແລ້ວຄາບໜຶ່ງແລ້ວມື້ນີ້. ເອົາ ມື້ນີ້ກໍ ເອົາລູກໄປ ໄປເອົາອັນນັ້ນມາໃຫ້ແມ່ຢູ່ຫາ ວ່າຊິປູກຜັກບົ່ວບໍ່. ຮອບແລກນີ້ທາໄປຮອບສອງແລ້ວນີ້ເນາະ. ຮອບສອງແລ້ວ ແລ້ວນີ້ກໍໂອເຄແລ້ວ ບັດນີ້ມັນແຫ້ງ ທັງເສົາທັງຫຍັງເຮົາເກັບມື້ວານນີ້. ອ້ອມມານີ້ກໍ ທັງວ່າໃນຖັງນ້ອຍເທເບິດແລ້ວບໍ່? ຍັງ ຂ້ອຍຊິຄ່ອຍທາງແບບ ອັນນີ້ຮອບນີ້ເຮົາກໍ ອັນນີ້ເນາະ ຊິໄດ້ເຊັດນ້ຳມາເຊັດຈົກແວ່ນ ແລ້ວກໍຊ່ວງປະມານບ່າຍນະ ແລ້ວກໍຊິເອົາຕູ້ມາ ວ່າທັນຮອບນີ້ເນາະ. ເຮັດທາເສັດແລ້ວ ແລ້ວຕົວນີ້ເນາະ ໄປຂົນຕູ້ຂົນຫຍັງ ເອົາຕົວແນວໜັກໆມາກ່ອນ. ແລະ ມີແຕ່ເບິ່ງເດີ ໄປສີເຂົ້າກ່ອນ. ເຂົ້າເບິດກິນ ຢືມເຂົ້າເຂົາເຈົ້າຊິກິນມື້ວານນີ້ກະ ຢືມໜ້າຢືມຫຼັງຢູ່. ມີເວ ລາໄປສີ ບໍ່ມີເວລາໄປສີ ເອົາລົງມາ. ເອີຍ ເອົາ ອັນນັ້ນເນາະ ດຽວໃຫ້ທາງອ້າຍທາສີຕາພີ່ນ້ອງ ແລ້ວສີເຂົ້າກ່ອນ. ເຈີດ ເຈີດ. ເອົາ ໄລຍະດຽວຕ້ອງຈູດ ປູກເຊັ່ນນີ້ຊິບໍ່ ຄົນຊິບໍ່ມາຢຽບຊະບໍ່? ໃຜຊິມາຢຽບ? ມັນຫາບໍ່ງາມລະ ແລ້ວມັນເປັນຈັ່ງໃດ? ຖ້າຈະຂຶ້ນ ກຳລັງແຕກ ກຳລັງແຕກເດ້ ງາມຢູ່. ປູກກິນເລັກນ້ອຍຊິກໍຍັງບໍ່ງາມ ໝູ່ປູກຂາຍຫົວກໍລັກເລຍ. ເນາະ ປູກເງິນ ປູກເງິນຂີ້ດື້. ດຽວໄປສີໃຫ້ແມ່ຢູລິເພິ່ນນຳເລີຍ. ຕະກີ້ວ່າຊິເອົາເຂົ້າໃຫ້ເພິ່ນ ເພິ່ນວ່າສີເພິ່ນເລີຍຊະ ເລີຍຊະ ເພິ່ນບໍ່ໄດ້ເຮັດນາ ແບ່ງເພິ່ນກິນນຳຈັກສອງຊອບ. ເຂົ້າເບິດທັງນັ້ນນະກະ ເຂົ້າສີ ເຂົ້າສີເບິດ ເຂົ້າສານເບິດຊັ້ນບໍ່? ເຂົ້າສານເບິດ. ເພາະໄປເອົາເພິ່ນສອງເທື່ອແລ້ວນະ. ແມ່ລູກເປວກໍບໍ່ໄດ້ສີ ເຂົ້າສານເບິດ ແລ້ວໄປເອົານຳເອື້ອຍນຳນ້ອງ ແລ້ວມາກ່ອນ ວ່າຊິບອກເພິ່ນສີໃຫ້ ເກງໃຈເພິ່ນເດ້. ກ້າໃຊ້. ເອີ ວຽກງານເພິ່ນກໍມີຄືກັນເນາະ. ແມ່ນ ເຮົາກໍ ເລີຍຖ້າພໍ່ນ້ອງເປວລົງມາ ຢືມຂໍກິນຫັ້ນລະໄປກ່ອນ. ໄດ້ຢູ່ ຖ້ວຍມື້ໃດ. ຕູ້ນີ້ບໍ່ມີໃຜມາເອົາບໍ່? ໃຜຊິເອົາລະ? ຄັນບໍ່ເອົາກໍໃຫ້ເຂົາເຈົ້າເອົາໄປຖິ້ມດີກວ່າ ຍັງເອົາຖິ້ມໄວ້ນີ້ຢູ່. ມັນລົ້ມໄດ້ນີ້ລະ ຍັງບໍ່ໄດ້ເກັບກະຈົກຂຶ້ນຢູ່. ໄປໂຍນຜູ້ລົງຫ້ວຍ. ແຕ່ວ່າລ້າງມັນຍັງໄດ້ຢູ່ເດ້. ແຄ່ເອົາມ້າງພວກນີ້ອອກ ແລ້ວກໍຊື້ມາໃສ່ໃໝ່ ປະກອບໃໝ່ ກໍ ໂຄງມັນໄດ້ຢູ່ ໃສ່ເຄື່ອງໄດ້ເລີຍ ແຕ່ມັນບໍ່ມີໃຜເອົານີ້ແຫຼະ ມັນເກົ່າເລີຍ ມີແຕ່ໜູ. ແຕ່ໄດ້ຍັງບໍ່ໄດ້ບອກ ມັນຊິໄດ້ແປນ ເອົາກໍ ມັນກໍເອົາແກ່ໄປ ໄປຊິສາມາດຊື້ເພດານຫຍັງມາປິດໃສ່ກໍໄດ້ລະ. ໄດ້ແລ້ວ. ມັກຄົນມັກແກ້ໄຂ ມັກຢູ່ ມັກແກ້ໄຂ. ຈັກສອບ ສະຫຼຸບແລ້ວຊິໄປສີນີ້? ສີ່ສອບກໍໄດ້ພໍ່. ສີ່ສອບບໍ່? ເອີ ດຽວທາງປ້າຂຶ້ນໄປເອົາເຮືອນລາວພຸ້ນນະ ປ້າລາວກໍວ່າໃຫ້ໄປສີ ບອກແດ່ລາວວ່າຊິສີນຳ. ຢູ່ເຮືອນບໍ່ໄດ້ມີໂຮງສີບໍ່? ຂ້ອຍໄປສີໃໝ່ນີ້ ຍັງວ່າຊື້ກ້ອນໄຟມາໃສ່ໃໝ່. ເນາະ ເຮົາກໍວຽກງານທາງອາເຈືອງໃໝ່ ເອີ ມົດແດງດິນນະ 48 ຂາດ ຕ້ອງເອົາ ມີແຕ່ທາງບ່າວບຸນສາລະວັນຈັດແຈງ ແລ້ວກໍສົ່ງບິນມາ ແລ້ວຊຽງກໍຊິຈ່າຍໃຫ້ທາງເພິ່ນຕໍ່ອີກເທື່ອໜຶ່ງ. ອັນນັ້ນກະທຽມແຫຼະ. ເຈົ້າຊິປູກອັນນີ້ບໍ່ນີ້? ເອົາມາ ໄປແບກເຂົ້າກ່ອນນະ ໄປ ແບກເຂົ້າ. ເຈົ້າແບກແລ້ວວ່າ ໄປແບກເຂົ້າມາໄປສີ. ເຈົ້າແບກແລ້ວວ່າ ໄປ ຍັງບໍ່ໄດ້ເວົ້າເລີຍວ່າຊິແບກ ເຈັບຫຼັງເຈັບແອວຢູ່ນີ້ ສີ່ສອບພຸ້ນ. ມາແລ້ວ ຊ່ຳນີ້ນະ ຂ້ອຍຖືໄດ້ ບອກລຸງຊ່ອຍນຳຈັກສອງສອບ. ໃຫ້ລຸງແລ້ວນີ້ ເວວ ເວວ ມານີ້ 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 ເຮີ້ຍ ເຈົ້າຄົນເກັ່ງ ເຈົ້າ ລຸງ ລຸງ ຊ່ອຍແບກເຂົ້າໃຫ້ເຮົາແດ່ ເດີ. ໄປເລີຍ ມັນລົມແລ້ວຍັງບໍ່ພໍ. ເອົາຢູ່ນີ້ ແລ້ວກໍຈັ່ງໄປຫາຢູ່ເຮືອນປ້າ ແລ້ວອອກໄປເລີຍບໍ່? ແມ່ນ. ໄປ ເອົາ ໂອ້ຍ ທາງນ້ຳນີ້ວ່າຊິເຮັດກໍຍັງບໍ່ໄດ້ເຮັດຢູ່ພີ່ນ້ອງ. ບໍ່ເຮັດກະໄດ້ຢູ່ເດ້ພໍ່ ມັນດູດຂຶ້ນຢູ່ເດ້. ມັນເປີດບໍ່ໄດ້ແທ້. ຮະ? ມັນມີປິດ ມັນມີອັນປ້ຳຢູ່ ຄືຊິໄດ້ຢູ່. ເຊັ່ນ ເອົາອັນໃດກໍໄດ້ບໍ່ນີ້? ສອບຂຽວຫະ. ຕົວໃດ? ເທິງພີ້. ແມ່ ອັນນີ້ຄືໝ່ອງນອນ. ເອີ ອັນນີ້ລົງມາລະ. ສອບຍັງຄືບໍ່ເຕັມແທ້ນີ້? ເອົາ ຕັກໄປໃສ່ເພິ່ນເດ້. ຕົວເລື່ອງນີ້ມັນເປັນຫຍັງ? ເຂົ້າປຽກເດ້ ເຂົ້າຖືກຝົນ ເຂົ້າຖ້າເພັງນຳມາໃສ່ ຢ່າວ່າມັນດຳຊີ້ດອກ ກິນເຂົ້າພັນ 11 ມັນບໍ່ໄດ້ຖືກຝົນ. ເອົາໂລດນະ ຊິເປັນຫຍັງເອົາ? ມັນແຫ້ງ ມັນແຫ້ງແລ້ວ ມັນເປັນຫຍັງດອກ ເຂົ້າປຽກ ຂ້ອຍຊິໄປເອົາມາໃຫ້ກິນ. ເອົາ ມັນຊິເປັນຫຍັງ ຢ້ານວ່າມັນດຳຊື່ ໄດ້ຢູ່ດອກ. ເຂົ້າອ່ອນຢູ່ດອກ ເຂົ້ານະ ເຂົ້າສອບເລື່ອງກໍຊິເປັນຫຍັງ. ບໍ່ໄດ້ເປີດທ້າຍລົດຊະ ໄປ ຊິເອົາໄປຂາຍເດີຕົວນີ້. ອຶບ ອຶບ. ເປີດທ້າຍລົດກໍໄດ້ ສີ່ສອບ ໃຫ້ຢູລິສອງ ສີ່ສອບ. ໄປອີກຄົນລະສອບ. ມາມ່າລະ ໂອ້ຍ ເບວນີ້ເນາະ ເຈັບທ້ອງນະ. ມື້ນັ້ນກໍໄປຫາໝໍ ກິນຢາ ເພິ່ງຈະຊ່ວງ ພໍຊ່ວງແລ້ວກໍເລີ່ມອີກແຫຼະ. ມາໂລດ ໂຕໃກ້ຫັ້ນແຫຼະ ຄືກັນ ຕອນເຈັບນີ້ເສື້ອພັງ ເສື້ອພັງເລີຍຕອນເຈັບນີ້. ໄປສີເຂົ້າກ່ອນ. ໂອ້ ຄັນຂະໂມຍລັກເຂົ້າໄປຂາຍນີ້ບໍ່ໄດ້ດອກ ບໍ່ຄືດອກ. ກໍໄດ້ເບິດຫັ້ນແຫຼະ ຄຳວ່ານີ້ມາເດ້. ບໍ່ໄດ້ເດ້ ເມື່ອຍເດ້ ເນາະ. ແບກຊ່ຳນີ້ຊິກໍເມື່ອຍ ຊິຂະໂມຍເຂົ້າໄປຂາຍ ມັນເບິດທາງອອກແລ້ວ ມັນກໍຊິໄດ້ເບິດແລ້ວເນາະ ໜັກກໍໄດ້. ຍອມໆ ຮຶບ ໄປເອົາພຸ້ນບໍ່ ແບບນີ້ປ້າ. ໄປສາວ ມີແຕ່ວ່າຕາມນັ້ນແຫຼະພີ່ນ້ອງ ວຽກງານກະທາງນີ້ກ່ອນ ບໍ່ຊຽງຊິສຸມໃສ່ທາງນີ້ກ່ອນໃຫ້ແລ້ວ ແລ້ວກະຈັ່ງວ່າກັນເນາະ. ມີຫຍັງເພີ່ມເຕີມ ມີຫຍັງຈັ່ງໃດກະຈັ່ງແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງ. ໄປສີເຂົ້າກ່ອນ ເຂົ້າເບິດແລ້ວພີ່ນ້ອງ ບໍ່ມີເຂົ້າກິນ ຈັ່ງເຂົ້າມາຕໍ່ ມາເຮັດວຽກລຸຍງານຕໍ່ອີກ. ໄປເນາະ ບາຍບາຍພີ່ນ້ອງເດີເນາະ. ວຽກງານທາງເຂດອາເຈືອງໜອງຮັງ ກະທາງບ່າວບຸນສາລະວັນຮັບຊ່ວງຕໍ່. ຕອນນີ້ກະເຮົາຄຸຍກັນແລ້ວ ໃຫ້ທາງທີມງານປະສານງານຕໍ່ ອັນໃດຂາດທີ່ໃດທີ່ໝົດຂ້ອງເນາະ ທາງທີມງານຜູ້ຢູ່ເໜືອພຸ້ນແຫຼະພີ່ນ້ອງເນາະ. ຕິດຕາມເບິ່ງນຳກັນນະ. ບາຍບາຍພີ່ນ້ອງເນາະ ສະບາຍດີເດີ.